ຊິແລ້ວແລ້ວ ແມ່ພີ່ນ້ອງເຮົາ ຄົນງານຫຼາຍເຕີບມື້ນີ້. ເສຍດາຍແຕ່ເຂົ້າຍັງບໍ່ສຸກໝົດ ຄັນເຂົ້າສຸກໝົດກໍຊິເອົາມາຕໍ່ອີກເນາະ. ກ່ຽວນາເຈົ້າຂອງເອງ. ຄົນງານ ໂອ້ຍ ຢາກໃຫ້ມັນສຸກໝົດເດ້ເນາະ ໃຫ້ເຂົາເຈົ້າກ່ຽວຊ່ອຍເດ້. ຄົນງານເຕັມເລີຍ. ໃສ່ອ້າຍອ້ວນ ຄັກຢູ່ຫວາ? ຄັກຫວາ? ໄທບ້ານເຮົາກ່ຽວເຂົ້າກ່ຽວນາ ຫຼາຍເຕີບ ຫຼາຍເຕີບ. ເຕັມອາມເລີຍ ແຕ່ວ່າເສຍດາຍຍັງເຫຼືອສອງໄຮ່ ເຮົາບໍ່ມີເຂົ້າສຸກ. ຄັນເຮົາມີເຂົ້າສຸກ ເຮົາຢາກຈ້າງອີກເນາະ. ກ່ຽວສ່ຳນີ້ລະ ເຂົ້າ 18 ໄຮ່ ຍັງບໍ່ສຸກສອງໄຮ່ເນາະ. ອັນນັ້ນສຸກໝົດ ເຮົາກ່ຽວໝົດແລ້ວ ອັນນີ້ຍັງເຫຼືອໜ້ອຍດຽວ ແຕ່ວ່າຄົນງານເຮົາກໍຫຼາຍເຕີບ. ມັນຍັງບໍ່ສຸກເດ້ ນີ້ເອົາໂຕມັນສຸກກ່ອນເນາະ. ຕົວນັ້ນຜູ້ສາວຊົມນະ ຜູ້ບ່າວວຽງຈັນຕ້ອງການນະ ຕິດຕໍ່ໄດ້ເດ້ ເພິ່ນວ່ານະ. ດຸໄດ້ ກ່ຽວເຂົ້າກ່ຽວນ້ຳນີ້ບໍ່ແມ່ນທຳມະດາເດ້. ເອົາເບິ່ງກ້ອງ ຕາອ້ວນເບິ່ງກ້ອງ. ເອົາ ຢາກໄດ້ຜູ້ບ່າວ ຢາກໄດ້ຜູ້ສາວ ຍິ້ມໃສ່ກ້ອງໄດ້ເດີ. ສາວວຽງຈັນຢ່າແນມເບິ່ງເດີ. ປິ່ນຊິກ້ອງວ່າເຂົາເຮັດໜ້າເຮັດຕາບໍ່ໄດ້ ເຂົາຍັງໃຫ້ ກ່ຽວຫຼາຍເຕີບແລ້ວ. ຂອບໃຈເດີ ຂອບໃຈເດີທຸກຄົນ ຂອບໃຈທີ່ມາຊ່ອຍ. ຢາກໃຫ້ມັນສຸກ ໃຫ້ຈ້າງໝົດມື້ ແຕ່ວ່າມັນບໍ່ມີເຂົ້າສຸກ. ສະບາຍດີພໍ່ແມ່ພີ່ນ້ອງ ປ້ອງປາຍໝົດສູ່ຜູ້ສູ່ຄົນ. ມື້ນີ້ຈ້າງຄົນງານກ່ຽວເຂົ້າກ່ຽວນ້ຳນະ. ຈ້າງຄົນງານ ຄົນງານ. ຄົນງານຫຼາຍເຕີບເນາະ ຈ້າງຄົນງານໃສ່ ປະມານ 20-30 ນີ້ແຫຼະ. ເຂົ້າສຸກ ເສຍດາຍແຕ່ມັນສຸກໝົດທົ່ງເລີຍ. ຫຼາຍພໍສົມຄວນ. ເບິ່ງນຳ ມີຄົນຫວຽດນຳມາກ່ຽວເຂົ້ານຳເນາະ ຫວຽດກໍມາ. ມີຫວຽດທີ່ກ່ຽວເຂົ້ານຳຜູ້ໜຶ່ງວ່າ ແມ່ເຊື້ອເຄີຍວ່າ ມີຫວຽດເດີວ່າ ກ່ຽວເຂົ້ານຳຜູ້ໜຶ່ງ ຫວຽດຜູ້ໜຶ່ງວ່າ. ຄົນ ບໍ່ເຂົ້າມັນກໍຈະໄດ້ເຂົ້າແຫຼະ ຈະໄດ້ເບິ່ງນຳກັນໝົດແລ້ວນະ. ເອີ ແມ່ນ ເປັນນັກຂ່າວໃຫ້ໄທບ້ານນາງິ້ວກ່ອນ ໃຫ້ມັນເຫັນໝົດທຸກຄົນເດີ ໄປເບິ່ງໃນຢູທູບເດີ. ຍັງບໍ່ລືມເຈົ້າ ເຖິງເຮົາເລີກກັນໄປດົນ ຍັງຄິດຮອດໜ້າມົນ ຄົນຜູ້ເປັນເມຍເກົ່າ ເຖິງຮັກເຮົາຈົບໄປແລ້ວລະຫວ່າງສອງເຮົາ ແຕ່ທຸກເລື່ອງລາວຂອງເຈົ້າ ຍັງຄອຍເຝົ້າບີບຄັນຫົວໃຈ ເຖິງຊິເອົາເມຍໃໝ່ ເຈົ້າກະເອົາຜົວໃໝ່ໄປແລ້ວ ແຕ່ໃຈຍັງບໍ່ແຄ້ວ ລືມອະດີດຫຼັງບໍ່ໄດ້ ເຄີຍຮ່ວມສຸກທຸກດ້ວຍກັນມາແລ້ວມາກມາຍ ຍາມເຫັນສິ່ງຂອງເຈົ້າເຄີຍໃຊ້ ນ້ຳຕາຊິໄຫຼ ໃຈມັນປວດຮ້າວ ຄິດຮອດເມຍເກົ່າ ລືມເຈົ້າບໍ່ໄດ້ອີ່ຫຼີ ທຸກວິນາທີ ໃຈນີ້ຍັງມີແຕ່ເຈົ້າ ເມຍໃໝ່ກະດີ ແຕ່ໃຈນີ້ຍັງບໍ່ລືມຄົນເກົ່າ ເມື່ອຮູ້ສຶກຜິດຕໍ່ເຈົ້າ ມັນກໍສວາຍເກີນໄປ ຄັນຫວນຄືນໄດ້ ຢາກກັບໄປເປັນຄືເກົ່າ ຮູ້ໂຕກໍສວາຍແລ້ວເຮົາ ມັນເປັນໄປບໍ່ໄດ້ ບໍ່ຮູ້ແຫຼະ ເຈົ້າກໍມີຜົວແລ້ວ ຢາກໃຫ້ມັນແລ້ວນີ້ແຫຼະ ອ້າຍກໍມີຄົນ ມັນຊິແລ້ວບໍ່ນີ້ ເມຍໃໝ່ນີ້ກໍຮັກລາວ ແຕ່ວ່າຫົວໃຈຍັງຄິດຮອດເມຍເກົ່າ. ມັນບໍ່ສຸກໝົດໃດ໋ ມັນບໍ່ສຸກໝົດໃດ໋ ແຕ່ມັນສຸກໝົດ ມັນມືໝົດໃດ໋ ເດ້ ມັນນັ້ນຍັງຫາກະອອກ.